ກະຊວງປ້ອງກັນຄວາມສະຫງົບ ກໍໄດ້ມີການຈັດພິທີບາສີສູ່ຂວັນສົ່ງທ້າຍປີເກົ່າ ພ.ສ. 2567 ແລະ ກໍຕ້ອນຮັບປີໃໝ່ລາວ ພ.ສ. 2568. ໃນວັນທີ 11 ເມສາ 2025 ກະຊວງປ້ອງກັນຄວາມສະຫງົບໄດ້ຈັດພິທີບາສີສູ່ຂວັນສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ເປັນກຽດເຂົ້າຮ່ວມຂອງທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຮອງລັດຖະມົນຕີ, ຫົວໜ້າກົມໃຫຍ່, ພະນັກງານບຳນານ, ພ້ອມດ້ວຍຄະນະກົມ, ກອງອ້ອມຂ້າງກະຊວງ, ຕະຫຼອດຮອດຄອບຄົວການນຳກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ທ່ານພົນເອກ ວິໄລ ຫຼ້າຄຳຟອງ ໄດ້ກ່າວວ່າ ການສະເຫຼີມສະຫຼອງບຸນປີໃໝ່ ນອກຈາກເປັນປີໃໝ່ປະຈຳຊາດຂອງປະຊາຊົນລາວບັນດາເຜົ່າແລ້ວ, ການສະຫຼອງປີໃໝ່ໃນແຕ່ລະປີ ຍັງເປັນການສະແດງເຖິງເຄົານົບ, ທຳນຽມ, ຮີດຄອງປະເພນີອັນດີງາມ, ເປັນການສະແດງເຖິງຄວາມສາມັກຄີຮັກແພງ, ຄວາມເຄົາລົບ, ຄວາມກະຕັນຍູຮູ້ບຸນຄຸນຕໍ່ການນຳພັກລັດ, ຜູ້ຊົງຄຸນວຸດທິ, ຄອບຄົວ, ພໍ່ແມ່, ຄູບາອາຈານ ແລະ ຍັງໄດ້ກຳນົດໄວ້ໃນຮີດ 12 ຄອງ 14 ທີ່ໄດ້ສືບທອດກັນມາແຕ່ບູຮານະການ. ດັ່ງນັ້ນ, ໃນປີໃໝ່ນີ້, ທ່ານໄດ້ຮຽກຮ້ອງມາຍັງຄະນະນຳກະຊວງ, ຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດ ໃນທົ່ວກຳລັງປ້ອງກັນຄວາມສະຫງົບ ຈົ່ງພ້ອມກັນສະຫຼອງປີໃໝ່ດ້ວຍຄວາມມີສະຕິ, ຮັກສາໄດ້ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນ ແລະ ເປັນສິລິມົງຄຸນ, ທ່ານພົນເອກ ວິໄລ ຫຼ້າຄຳຟອງ ຕາງໜ້າໃຫ້ຄະນະນຳກະຊວງປ້ອງກັນຄວາມສະຫງົບ ແລະ ໃນນາມສ່ວນຕົວ ກໍໄດ້ອວຍພອນໄຊອັນປະເສີດມາຍັງບັນດາສະຫາຍການນຳກະຊວງປ້ອງກັນຄວາມສະຫງົບ, ພ້ອມທັງພະນັກງານປະຕິວັດອາວຸໂສ, ອະດີດການນຳກະຊວງ, ນາຍ ແລະ ພົນຕຳຫຼວດທີ່ເຂົ້າຮ່ວມພິທີ, ພ້ອມທັງຝາກຄວາມຢ້ຽມຢາມຖາມຂ່າວ, ຄວາມເປັນຫ່ວງເປັນໃຍ ແລະ ອວຍພອນໄຊອັນປະເສີດ ອັນອົບອຸ່ນເຖິງນາຍ ແລະ ພົນຕຳຫຼວດທີ່ພວມປະຕິບັດໜ້າທີ່ຢູ່ເຂດຫ່າງໄກ, ຢູ່ຕ່າງປະເທດ. ໃນປີໃໝ່ ພ.ສ. 2568 ນີ້, ຂໍໃຫ້ບັນດາສະຫາຍມີແຕ່ຄວາມສຸກກາຍສະບາຍໃຈ, ມີສຸຂະພາບແຂງແຮງ, ປາສະຈາກພະຍາດໂລຄາທັງປວງ, ປະສົບຜົນສຳເລັດໃນໜ້າທີ່ການງານ ແລະ ມີໂຊກໃຫຍ່ໄຊງາມຕະຫຼອດປີ.